ເບິ່ງກັນທີ່ເມືອງໂພນທອງ ເປີດກອງປະຊຸມຄູໄລຍະພັກສິ້ນປີຮຽນ ສົກຮຽນ 2025-2026. ວັນທີ 20 ສິງຫານີ້ ຢູ່ທີ່ໂຮງຮຽນມັດທະຍົມສົມບູນໂພນທອງ, ຫ້ອງການສຶກສາທິການ ແລະ ກິລາເມືອງ ໄດ້ເປີດກອງປະຊຸມຄູໄລຍະພັກສິ້ນປີຮຽນ ສົກຮຽນ 2025-2026 ໂດຍໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານ ຖາວອນ ສຸລິຍະການ ຮອງປະທານຄະນະກຳມະການປົກຄອງເມືອງ, ມີທ່ານ ສົມສັກ ວົງສີທາ ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ມີຫົວໜ້າຄະນະໂຄສະນາອົບຮົມເມືອງ ພ້ອມດ້ວຍຄະນະກຳມະການປົກຄອງຕາແສງ, ຜູ້ອຳນວຍການໂຮງຮຽນ, ມີຫົວໜ້າໂຮງຮຽນ, ມີຄູອາຈານ, ແຂກຖືກເຊີນ ແລະ ພະນັກງານວິຊາການເຂົ້າຮ່ວມ. ການຈັດກອງປະຊຸມໃນຄັ້ງນີ້ ເປົ້າໝາຍເພື່ອສະຫຼຸບ, ເຜີຍແຜ່, ເຊື່ອມຊຶມບັນດາເອກະສານ, ນິຕິກຳທີ່ສຳຄັນຂອງແຂວງ ແລະ ເມືອງ ເພື່ອສຸມໃສ່ການພັດທະນາວຽກງານການສຶກສາທິການ ແລະ ກິລາ ໃນສົກຮຽນ 2025-2026 ໃຫ້ບັນລຸຕາມຄາດໝາຍ. ໃນພິທີ ຜູ້ເຂົ້າຮ່ວມຍັງໄດ້ຮັບຟັງການເຜີຍແຜ່ ແລະ ເຊື່ອມຊຶມເອກະສານທີ່ສຳຄັນ ເຊັ່ນ ປະເທດລາວ, ຄົນລາວເປັນເຈົ້າ, ເອກະສານສຶກສາອົບຮົມການເມືອງ, ແນວຄິດສຳລັບພະນັກງານ, ສະມາຊິກພັກ, ຂໍ້ຕົກລົງວ່າດ້ວຍການສ້າງຕັ້ງ ແລະ ການເຄື່ອນໄຫວກິດຈະກຳ, ກິດຈະການສຶກສາຂັ້ນຕາແສງ ສະບັບເລກທີ 4272/ສສກ, ກົດໝາຍວ່າດ້ວຍການສຶກສາສະບັບປັບປຸງ ສະບັບເລກທີ 69/ສພຊ, ດຳລັດວ່າດ້ວຍການສຶກສາກ່ອນໄວຮຽນ ສະບັບເລກທີ 391/ລບ, ຂໍ້ຕົກລົງວ່າດ້ວຍການໂຮມໂຮງຮຽນສາມັນສຶກສາ ສະບັບເລກທີ 584/ສສກ, ຄຳສັ່ງແນະນຳການທົດແທນຄຸນ ສະບັບເລກທີ 24/ມຍ, ຄຳແນະນຳກ່ຽວກັບການຈັດຕັ້ງການແກ້ໄຂການຮຽນການສອນຫ້ອງຄວບ ສະບັບເລກທີ 414/ສສກ, ການຈັດຕັ້ງ ແລະ ການເຄື່ອນໄຫວໂຮງຮຽນສາມັນ ສະບັບເລກທີ 6614/ສສກ, ຂໍ້ຕົກລົງວ່າດ້ວຍການສ້າງຕັ້ງສະຖາບັນສາມັນສຶກສາ ສະບັບເລກທີ 2264/ສສກ. ນອກຈາກນີ້, ກອງປະຊຸມຍັງໄດ້ຮັບຟັງການແນະນຳ ຊີ້ແຈງກ່ຽວກັບວຽກງານຕ່າງໆ ຈາກຫົວໜ້າ ແລະ ຜູ້ຮັບຜິດຊອບແຕ່ລະໜ່ວຍງານ ເພື່ອນຳເອົາໄປຈັດຕັ້ງປະຕິບັດ ແລະ ຜັນຂະຫຍາຍໃຫ້ສອດຄ່ອງກັບເງື່ອນໄຂຕົວຈິງຂອງແຕ່ລະທ້ອງຖິ່ນ ແລະ ໂຮງຮຽນ.